ທ່ານຜູ້ຊົມ, ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ, ຕົ້ນໄມ້ຢູ່ລຽບຕາມແຄມທາງ, ເຊິ່ງຕົ້ນໄມ້ດັ່ງກ່າວເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ, ສ່ຽງທີ່ຈະລົ້ມໃນໄລຍະລະດູຝົນ. ເພື່ອເປັນການປ້ອງກັນຄວາມປອດໄພ, ຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າຂອງຕົ້ນໄມ້ອອກຫຼາຍຕົ້ນ ເພື່ອຮັບປະກັນຄວາມປອດໄພຂອງຊຸມຊົນ ແລະ ຜູ້ນຳໃຊ້ລົດນຳໃຊ້ຖະໜົນຢູ່ເຂດດັ່ງກ່າວ. ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດໂຄງການເປັນໄປຕາມນະໂຍບາຍການພັດທະນາຕາມທິດສີຂຽວ ແລະ ຍືນຍົງ ທີ່ໄດ້ກຳນົດໃນວິໄສທັດຮອດປີ 2030 ແລະ ຍຸດທະສາດ 10 ປີ 2015 ຫາປີ 2025, ແຜນພັດທະນາທາງດ້ານເສດຖະກິດສັງຄົມ 5 ປີ ຄັ້ງທີ 9 ແລະ ປະຕິບັດຕາມນະໂຍບາຍການປົກປ້ອງດ້ານສິ່ງແວດລ້ອມ ແລະ ສັງຄົມຂອງຜູ້ໃຫ້ທຶນ. ເນື່ອງຈາກວ່າຕົ້ນໄມ້ຢູ່ລຽບຕາມຖະໜົນເສດຖາທິລາດ ແລະ ຖະໜົນມະໂຫສົດ ເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ ແລະ ມີຂະໜາດໃຫຍ່ສູງ, ເຊິ່ງມີຄວາມສ່ຽງສູງທີ່ຈະໂຄ່ນລົ້ມ, ໂດຍສະເພາະໃນຊ່ວງເວລາທີ່ມີລົມພັດແຮງ ແລະ ຝົນຕົກໜັກ. ດັ່ງນັ້ນ, ທາງຜູ້ໃຫ້ທຶນ ແລະ ເຈົ້າຂອງໂຄງການຈຶ່ງໄດ້ເຮັດການສຶກສາ ແລະ ປະເມີນຄວາມສ່ຽງ, ພ້ອມທັງກຳນົດມາດຕະການໃນການປ້ອງກັນ ແລະ ປົກປັກຮັກສາຕົ້ນໄມ້ເຫຼົ່ານີ້, ໂດຍຈະໄດ້ມີການຕັດແຕ່ງ ບຳລຸງຮັກສາຕົ້ນໄມ້ ແລະ ປົກປັກຮັກສາຕົ້ນໄມ້ທີ່ມີຄຸນຄ່າທາງດ້ານປະຫວັດສາດ ແລະ ສິ່ງແວດລ້ອມຕົວເມືອງ ໃຫ້ມີຄວາມຍືນຍົງ, ທັງຮັບປະກັນໃຫ້ມີຄວາມສວຍງາມ ແລະ ຮັບປະກັນຄວາມປອດໄພຂອງຊຸມຊົນ ແລະ ຜູ້ນຳໃຊ້ລົດໃຊ້ຖະໜົນ. ແລະ ມື້ນີ້ເນາະ ໄດ້ມາຮ່ວມໂຄງການເນາະ ຂອງເສັ້ນທາງລົດເມດ່ວນ. ມື້ນີ້ຖືວ່າພວກເຮົາໄດ້ມີການຕັດກິ່ງງ່າຂອງຕົ້ນໄມ້. ເຫດຜົນໃນການຕັດນັ້ນເນາະ ຈະມີປະມານຢູ່ສີ່ເຫດຜົນເນາະ. ເຫດຜົນທີໜຶ່ງ ເນື່ອງຈາກວ່າໂຄງການຂະຫຍາຍເສັ້ນທາງນີ້ເນາະ ໄດ້ໄປກະທົບຮາກໄມ້ເນາະ ໄດ້ມີການຈົກ ເຮັດໃຫ້ຮາກໄມ້ຈຳນວນໜຶ່ງມັນຂາດເນາະ ເປັນສ່ວນໃຫຍ່ ແລະ ເຮັດໃຫ້ການຢືນໂຕຂອງ ຊົງໂຕຂອງຕົ້ນໄມ້ອາດຈະບໍ່ໝັ້ນຄົງ. ເຫດຜົນທີສອງ ເນື່ອງຈາກວ່າໄມ້ຂອງໄທເຮົານີ້ປູກມາດົນເນາະ ແລະ ແມ່ນວ່າເຮືອນຍອດມັນເດ່ອອກໄປໄກກວ້າງເຖິງຮອດ 30 ແມັດເນາະ ບາງຕົ້ນ. ສະນັ້ນ ເມື່ອເຮືອນຍອດມັນອອກໄປໄກຫັ້ນ ນ້ຳໜັກມັນຈະຫຼາຍເນາະ. ສະນັ້ນຈະເປັນເຫດຜົນທີ່ເຮັດໄມ້ໃຫ້ຈະລົ້ນໃນຊ່ວງລະດູຝົນເນາະ ເປັນສິ່ງສຳຄັນ. ເຫດຜົນທີສາມຫັ້ນກໍຄືວ່າຫຼັກໆ ທີ່ແມ່ນຄວາມປອດໄພຂອງການສັນຈອນ. ເຖິງຈະບໍ່ມີໂຄງການນີ້ ມັນກໍມີຄວາມປອດໄພຕ່ຳເມື່ອຕົ້ນໄມ້ຢູ່ສູງ. ສະນັ້ນ ໂດຍຫຼັກການນີ້ ຕົ້ນໄມ້ຈະບໍ່ເກີນ 4 ຫາ 5 ແມັດຢູ່ໃນຕົວເມືອງເນາະ. ສະນັ້ນ ເຖິງບໍ່ມີໂຄງການນີ້ ຄວາມປອດໄພມັນກໍຕ່ຳ ເລື່ອງງ່າໄມ້ໂດກມັນຈະຫັກລົງມາໃສ່ແຂກຄົນທີ່ເດີນໄປເດີນມານັ້ນ ເປັນເຫດຜົນທີສາມເນາະ. ເຫດຜົນທີສີ່ ທີ່ພວກເຮົາຈຳເປັນຕ້ອງໄດ້ຕັດ ເພື່ອເຮັດໃຫ້ຕົວເມືອງນີ້ມັນສວຍງາມເນາະ, ຕັດໃຫ້ມັນຖືກເຕັກນິກໃນວິທີການເນາະ. ເຮົາກໍໄດ້ຄັດເລືອກບໍລິສັດທີ່ວ່າເຂົ້າກັບມາດຕະຖານສາກົນທີ່ມາເຮັດເນາະ, ໂດຍຄັດເລືອກເອົາບໍລິສັດຈັນທະບູລີນີ້ເຂົ້າມາ ເນື່ອງຈາກເຄື່ອງໄມ້ເຄື່ອງມືເຕັກນິກສາມາດແມັດກັບຫຼັກສູດການຮຽນການສອນ ແລ້ວກໍຖືກຂັ້ນຕອນການຕັດຫັ້ນ ແຕ່ເຮົາກໍໄດ້ມີການຄວບຄຸມການເທຣນນິງໃຫ້ມັນຖືກຕ້ອງ, ຝຶກອົບຮົມໃຫ້ກ່ອນເນາະ ໃນການບັງຄັບໃຊ້ເຄື່ອງມືຕ່າງໆ. ຄາດວ່າຈະໃຊ້ເວລາ 7 ວັນໃນການຕັດແຕ່ງຕົ້ນໄມ້ຢູ່ຖະໜົນເສດຖາທິລາດ, ໂດຍຈະເລີ່ມແຕ່ວັນທີ 13 ຫາວັນທີ 19 ເດືອນມິຖຸນາ ປີ 2025. ເພື່ອເປັນການຮັບປະກັນຄວາມປອດໄພໃນໄລຍະການຕັດແຕ່ງຕົ້ນໄມ້ນີ້ ແມ່ນມີຄວາມຈຳເປັນຕ້ອງໄດ້ປິດຖະໜົນເສດຖາທິລາດຊົ່ວຄາວ ໃນຊ່ວງເວລາການປະຕິບັດວຽກງານ, ເຊິ່ງໃນຕອນເຊົ້າແມ່ນເລີ່ມແຕ່ເວລາ 8 ໂມງ 30 ຫາ 12 ໂມງ 00 ແລະ ຊ່ວງບ່າຍແມ່ນເລີ່ມແຕ່ເວລາ 13 ໂມງ 30 ຫາ 16 ໂມງ 30. ດັ່ງນັ້ນ, ຈຶ່ງຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ນຳໃຊ້ລົດໃຊ້ຖະໜົນ ມີຄວາມລະມັດລະວັງໃນການຂັບຂີ່ ແລະ ຂໍອະໄພໃນຄວາມບໍ່ສະດວກຄັ້ງນີ້ດ້ວຍ.